ສະບາຍດີ, ວິດີໂອນີ້ຈະມາແນະນຳວິທີການສ້າງຄອມເພນລົງໄປ BCS3 ເນາະ. ໝາຍຄວາມວ່າເວລາທີ່ລູກຄ້າໂທຫາພະນັກງານເຕັກນິກ SCD ແລ້ວເນາະ, ພະນັກງານເຕັກນິກ SCD ຮັບສາຍ, ມັນຈະສ້າງທິກເກັດ ແລະ ບັນຫາດັ່ງກ່າວເຮົາແກ້ໄຂບໍ່ໄດ້ເນາະ, ເຮົາຕ້ອງໄດ້ໄປແກ້ໄຂຢູ່ຮ້ານລູກຄ້າ. ຕົວຢ່າງ ລູກຄ້າສະປີດສະໂລ ມັນຊ້າບໍ ຫຼືວ່າລູກຄ້າຕ້ອງການປ່ຽນພາສເວີດເນາະ ຫຼືວ່າກໍລະນີສາຍຂາດເນາະ ອື່ນໆທີ່ເຮົາຕ້ອງໄດ້ສ້າງຄອມເພນ. ວິທີການເນາະ, ເຮົາເຂົ້າໄປເຊລແມເນຈເມັນ, ຂໍໂທດເນາະ, ເຂົ້າໄປເຊລ ເລື່ອນລົງມາເລືອກຣີຊີບທິກເກັດ. ແລ້ວເຮົາຕິກໃສ່ບັນຫາເນາະ, ຕິກໃສ່ໂຕໃນທິກເກັດທີ່ຂຶ້ນມານີ້. ດັອກຄິວເມັນນຳເບີ ເຮົາໃສ່ຕົວເລກໃດກໍໄດ້ເນາະ, ດັອກຄິວເມັນນຳເບີ. ຕໍ່ມາໂຕທິກເກັດທາຍ ໂຕນີ້ເນາະ, ທິກເກັດທາຍ ເຮົາເລືອກທີມຄໍດິເນດ. ໂຕຄອນເທັນເນາະ ຫຼືວ່າເນື້ອໃນຂອງທິກເກັດນີ້ ແມ່ນເຮົາແກ້ໄຂຫຍັງບໍ່ໄດ້ເນາະ. ຕົວຢ່າງລູກຄ້າສະປີດສະໂລ ເຮົາກໍແຈ້ງວ່າ ອິນເຕີເນັດຊ້າ. ຕົວຢ່າງເນາະ, ລູກຄ້າແຈ້ງເຂົ້າມານີ້ ຕ້ອງການໄປກວດ ແລ້ວເຮົາຕ້ອງໃສ່ແອັກເຄົາຂອງລູກຄ້າເນາະ. ໝາຍຄວາມວ່າເວລາທີ່ລູກຄ້າໂທຫາ ພວກເຮົາຕ້ອງໄດ້ເຊບ ຕ້ອງໄດ້ບັນທຶກເບີລູກຄ້າເນາະ, ຕ້ອງບັນທຶກແອັກເຄົາລູກຄ້າ ເພື່ອມາລົງລະບົບ. ຕົວຢ່າງ ແອັກເຄົາ 5015 75426 ກົດທີ່ເສີດ ແລ້ວກົດຄອນທິນິວ. ຫຼັງຈາກນັ້ນລະບົບມັນຈະກວດກາຄືນແອັກເຄົາລູກຄ້າອອນລາຍບໍ່ອອນລາຍນັ້ນເນາະ. ຕົວນີ້ເຮົາຈະສາມາດສົ່ງບັນຫາໄດ້ທັງສອງກໍລະນີ, ທັງກໍລະນີທີ່ອອນລາຍ ແລະ ບໍ່ອອນລາຍເນາະ. ອັນນີ້ເຮົາເຫັນສະເຕຕັສຂອງລູກຄ້າອອນລາຍເນາະ, ກົດຄອນທິນິວ. ແລ້ວ ອິມພຽນຣີ ໂພຣເຊສຊິງ ນີ້ ແມ່ນເຮົາອາດຈະໂນດເນາະ, ໂນດວິທີເຮົາຈະໄປແກ້ໄຂໃຫ້ລູກຄ້າຫັ້ນເນາະ. ແກ້ໄຂລູກຄ້າຕົວຈິງ. ກົດຄອນເຟີມ. ນີ້ເນາະ, ຫຼັງຈາກກົດຄອນເຟີມແລ້ວ ມັນກໍຖືວ່າສຳເລັດ. ສຳເລັດນີ້ໝາຍຄວາມວ່າວຽກໂຕນີ້ ທິກເກັດໂຕນີ້ ມັນຈະເຂົ້າໄປຢູ່ BCS3 ແລະ ມັນຈະເປັນສ້າງຄອມເພນໃໝ່ໃຫ້ເຮົາເນາະ. ໂດຍວິທີການເຮົາເຂົ້າມາກວດ ເຮົາເຂົ້າມາກວດຢູ່ໂພຣເຊສຄອມເພນທັສເນາະ ຫຼືວ່າບ່ອນນີ້ເນາະ ໂພຣເຊສຄອມເພນທັສ. ບັນດາຄອມເພນເນາະ ຫຼືວ່າບັນຫາທັງໝົດທີ່ໄດ້ລົງລະບົບເນາະ ມັນຈະເຂົ້າມາຫາໂຕໂພຣເຊສຄອມເພນທັສນີ້ເນາະ ຄືດັ່ງທີ່ພວກເຮົາເຫັນນີ້ເນາະ. ແອັກເຄົານີ້ຂຶ້ນມາໃໝ່ນີ້ ແອັກເຄົານີ້ເນາະ 501575426 ເນາະ ແລ້ວເຮົາກໍໄປດຳເນີນການປິດບັນຫາເລີຍ. ແລະ ວິທີປິດບັນຫາເຮົາຈະແຈ້ງອີກບາດໜຶ່ງ.